ທີ່ໂຮງໝໍມິດຕະພາບ ໄດ້ຈັດກອງປະຊຸມສະຫຼຸບແຜນການຈັດຕັ້ງປະຕິບັດວຽກງານຕະຫຼອດໄລຍະ 6 ເດືອນຕົ້ນປີ 2026 ແລະ ຜ່ານທິດທາງແຜນການ 6 ເດືອນທ້າຍປີ 2026 ໂດຍພາຍໃຕ້ການເປັນປະທານຂອງ ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ. ໃນພິທີໄດ້ຮັບຟັງການເຄື່ອນໄຫວວຽກງານຂອງໂຮງໝໍມິດຕະພາບໃນໄລຍະ 6 ເດືອນທີ່ຜ່ານມາ, ເຊິ່ງຄະນະພັກຄະນະນຳໄດ້ຈັດຕັ້ງປະຕິບັດຕາມວິໄສທັດຂອງໂຮງໝໍ ແລະ ໄດ້ພ້ອມກັນປະຕິບັດໜ້າທີ່ການເມືອງພາຍໃຕ້ຄຳຂວັນ 5 ດີ 1 ພໍໃຈ ແລະ ຖືເອົາວຽກງານນີ້ເປັນໜ້າທີ່ໃຈກາງໃນການນຳພາຄະນະພັກຮາກຖານ. ໃນນີ້ໄດ້ມີການກວດພະຍາດ, ບົ່ງມະຕິພະຍາດ, ການປິ່ນປົວຄົນເຈັບຢ່າງເປັນປົກກະຕິ ແລະ ມີໝາກຜົນ. ສະຖິຕິຄົນເຈັບທີ່ມາຮັບໃຊ້ບໍລິການກວດເຂດນອກ 80,000 ກວ່າເທື່ອຄົນ, ໃນນີ້ໂຮງໝໍພາກຂະຫຍາຍ 30,000 ກວ່າເທື່ອຄົນ, ກວດເຂດນອກ VIP ເກືອບ 2,000 ເທື່ອຄົນ, ກວດສຸກເສີນ 20,000 ກວ່າເທື່ອຄົນ, ອຸບັດຕິເຫດຕາມທ້ອງຖະໜົນເກືອບ 5,000 ກວ່າເທື່ອຄົນ, ເຂົ້ານອນໂຮງໝໍ 10,000 ກວ່າເທື່ອຄົນ, ຜ່າຕັດທັງໝົດ 4,000 ກວ່າເທື່ອກໍລະນີ, ຜ່າຕັດຮີບດ່ວນ 200 ກວ່າກໍລະນີ. ສຳລັບທິດທາງແຜນການໃນ 6 ເດືອນທ້າຍປີ 2026 ຈະສືບຕໍ່ໃນການເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ, ເຮັດໃຫ້ສະມາຊິກພັກ, ພະນັກງານ, ລັດຖະກອນທຸກຄົນສືບຕໍ່ຂະຫຍາຍພັກ, ກໍ່ສ້າງພະນັກງານ, ຄົ້ນຄວ້າ, ສ້າງແຜນປະຕິບັດ, ປັບປຸງກົງຈັກການຈັດຕັ້ງຂອງບັນດາພະແນກການຕ່າງໆ, ເອົາໃຈໃສ່ວຽກງານກວດກາ ແລະ ປ້ອງກັນຄວາມສະຫງົບ. ສ່ວນແຜນວຽກຈຸດສຸມດ້ານວິຊາສະເພາະແກ້ໄຂການລະບາດ ແມ່ນເພີ່ມທະວີເອົາໃຈໃສ່ໃນວຽກງານການປ້ອງກັນການລະບາດຂອງພະຍາດໄຂ້ເລືອດອອກ ແລະ ພະຍາດຕາມລະດູການ, ສືບຕໍ່ຕິດຕາມກໍ່ສ້າງປັບປຸງອາຄານສະຖານທີ່, ອຸປະກອນ, ປັບປຸງຄຸນນະພາບການບໍລິການການປິ່ນປົວ ແລະ ອື່ນໆ ເພື່ອກະກຽມຄວາມພ້ອມເພື່ອຮັບໃຊ້ວຽກງານທີ່ສຳຄັນຕ່າງໆ. ໃນພິທີຍັງໄດ້ມີການປະກາດພະນັກງານຮັບອຸດບຳນານ ແລະ ປະກາດແຕ່ງຕັ້ງຕຳແໜ່ງບໍລິຫານປະເພດ 3 ຮອງຜູ້ອຳນວຍການ ແລະ ປະເພດ 4 ຮັກສາການຫົວໜ້າພະແນກ, ມອບຫຼຽນກາ ແລະ ໃບຍ້ອງຍໍໃຫ້ແກ່ທີມງານແພດທີ່ຮັບໃຊ້ກອງປະຊຸມອາຊຽນ ແລະ ສະເຫຼີມສະຫຼອງວັນສາທາລະນະສຸກຄົບຮອບ 61 ປີຕື່ມອີກ.